ະບາຍດີຕອນແລງເນາະທຸກຄົນ. ໂອ້ ສຽງໝາເຫົ່າ. ມື້ນີ້ເຮົາມາເປີດຄລິບຢູ່ເຂດບ້ານໜອງປາໄນຄຳທຸກຄົນ. ເຮົາຊິອອກບ້ານໜອງປາໄນເນາະ ບໍ່ແມ່ນປາໄນຄຳ ບ້ານໜອງປາໄນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ເຮົາຈະເລາະໄປທາງແຄມຂອງພຸ້ນແຫຼະ. ໂອ້ ຕົວແມວ ອັນນີ້ມັນຢູ່ວັດນີ້ ວ້າ ໄຕ ໄປ ເຮົາເລາະໄປເບິ່ງເຂດແຄມຂອງຍາມແລງມື້ນີ້ ໃນຊ່ວງງານບຸນທາດອອກພັນສາເນາະ. ເລາະເສັ້ນທາງແຄມຂອງ ພາທຸກທ່ານເລາະເບິ່ງເລາະຊົມ. ເຮົາຈະໄປທາງນີ້ ໄປທາງນີ້ ແລ້ວກໍກ້ຽວລົງມາລຽບແຄມຂອງ ໄປທາງເຂດຫາດຊາຍ ດອນຈັນ ເຂດງານບຸນພຸ້ນແຫຼະ. ໂອ້ ມື້ກີ້ນີ້ຝົນມືດມາ ຄືຊິຕົກເນາະ. ມື້ກີ້ ມື້ສວຍນີ້ເຮົາ ມື້ຫົວຄ່ຳນີ້ເຮົາກໍລົງຄລິບໜຶ່ງລະ ມື້ຕອນຊ່ວງແລງໆນີ້ນະ. ນີ້ຍາມແລງໝູ່ບ້ານເຂດນີ້ ບ້ານໜອງປາໄນຄຳ ຕໍ່ໃສ່ບ້ານວັດໄຕ. ເຮົາຈະເລາະອອກເສັ້ນທາງແຄມຂອງ. ໂອ້ ເຢັນດີເວີຍ ມາແຖວນີ້. ມັນຢູ່ໃກ້ນ້ຳຂອງເນາະ ຢູ່ໃກ້ນ້ຳຂອງແລ້ວມີອາຍນ້ຳອາຍຫຍັງ ສາຍນ້ຳໄຫຼກາງຄືນ. ຖ້າເຮົາເຂົ້າໄປເຂດໃນກາງເມືອງ ເວີດຮ້ອນເດ້ ສາຍຟືນສາຍໄຟຫຼາຍເດ້. ນີ້ປະມານນີ້ ຖ້າເຮົາລ້ຽວອັນນີ້ກໍໄປສອດໃສ່ຕະຫຼາດໂກໂກ້ນີ້ ສອດໃສ່ຖະໜົນນັ້ນພຸ້ນແຫຼະ ຖະໜົນສຸພານຸວົງ. ເຮົາອອກໄປທາງໜ້າ ແລ້ວຈະລ້ຽວຊ້າຍລົງທາງລຽບແຄມຂອງລົງໄປເນາະ ຈົນຮອດເຂດງານບຸນພຸ້ນແຫຼະ. ຍາມແລງວຽງຈັນບ້ານເຮົາ ມື້ນີ້ເປັນວັນທີ 6 ເນາະ ເດືອນ 10 2025. ໂອ້ ຕາເວັນກຳລັງຊິຕົກດິນເລີຍທາງນັ້ນ. ນີ້ບໍ່ ຈຶບໆ ຕາເວັນກຳລັງຊິຕົກດິນ. ໂອ້ ທາງນັ້ນມັນເປັນເຟືອຕາເວັນຕອກໃສ່ ແລ້ວມັນອອກເປັນສະທ້ອນແບບນັ້ນ ແບບນັ້ນ. ນ້ຳຂອງນີ້ໄຫຼແຮງເລີຍ. ໂອ້ ທ້ອງຟ້າເປັນແບບນັ້ນ ເປັນເສັ້ນຂະໜານເລີຍເນາະ. ໂອ້ ເຢັນດີເວີຍ ລຽບແຄມຂອງເລີຍ. ສຽງເຂົາເຈົ້າຕີປາຕົບໆ. ດີແຕ່ຝົນບໍ່ຕົກໃສ່ງານບຸນເນາະ. ດີແຕ່ຝົນບໍ່ຕົກໃສ່ງານບຸນ. ມື້ກີ້ນີ້ມັນມືດ ມັນຄຶ້ມມາແລ້ວເດ້. ນີ້ເຂົາເຈົ້າຫາປາຢູ່ ໄຫຼມອງ. ໂອ້ຍ ເຂົາເຈົ້າມານັ່ງນີ້ ຜູ້ສາວ ຜູ້ສາວນະ ສາວນັກຮຽນເນາະ. ໂອ້ ເຂົາເຈົ້າໄລ່ປາ ຕັບ ຕັບ. ນີ້ໂຮງແຮມຕົວນີ້ແລ້ວຫຼາຍແລ້ວນີ້. ເຈົ້າຕີປານີ້ ຕົບ ຕົບ ເຂົາເອົາແມ່ນຫຍັງມາສວນ ມັນເກີດສຽງດັງ ຕົບ ຕົບ ນີ້ ເຂົາເຮັດຈັ່ງໃດ ງົງ ໃສ່ຈຸດກະໂພແມ່ນຫຍັງວະ. ນີ້ໂຮງແຮມອັນນີ້ກໍໄດ້ ໂຮງແຮມຫຼູແຄມຂອງເນາະ. ວ້າ ຜູ້ສາວ ຕາເວັນເຄາະພໍດີໄດ້ເລີຍນີ້ທຸກຄົນ. ເຮົາຊິລ່ອງຜ່ານເຂົ້າໄປງານບຸນໄດ້ບໍ່ ລົດຈັກນີ້ ຫຼືວ່າເຂົາເຈົ້າປິດບໍ່ໃຫ້ຜ່ານແລ້ວບໍ່? ໂອ້ ທາງນັ້ນທຸກຄົນ ຝົນຊິຕົກ. ນີ້ເຂົາເຈົ້າຈູດກະໂພ ນີ້ທາງນີ້ຕາເວັນຊິຕົກດິນແລ້ວທາງນີ້. ທ້ອງຟ້າສີຄາມ ຍາມແລງແຄມຂອງວຽງຈັນ. ເຂົາເຈົ້າຈູດກະໂພ ອອກພັນສາເນາະ. ທຳມະດາເຂົາເຈົ້າບໍ່ໃຫ້ຈູດເດ້. ຢູ່ກົດລະບຽບຂອງງານບຸນຊ່ວງເຮືອອອກມາແລ້ວເນາະ. ຫຼາຍຢ່າງຢູ່ຂໍ້ຫ້າມກໍຄ້າຍໆຄືກັບປີຜ່ານມາຫັ້ນແຫຼະ. ຄົນກໍປະຕິບັດຕາມຄືເພິ່ນເຮັດແຈ້ງການອອກມາຫັ້ນເນາະ ບໍ່ວ່າຈະເປັນຜູ້ທີ່ມາທ່ຽວໃນງານ ຜູ້ຂາຍເຄື່ອງ ປະກອບກິດຈະການຕ່າງໆ ຢູ່ພາຍໃນງານບຸນເນາະ ຕ້ອງໄດ້ຮັກສາຄວາມເປັນລະບຽບຮຽບຮ້ອຍສວຍດຽວທຸກຄົນເນາະ ເພື່ອຄວາມຈົບງາມຂອງງານບຸນບ້ານເຮົາ ທຸກຄົນເນາະ ເປັນເຈົ້າການນຳດຽວເນາະ ເຮັດຈັ່ງໃດບຸນບ້ານເມືອງເຮົາມັນຈະສະຫງົບຮົ່ມເຢັນເນາະ ເປັນຮີດຄອງປະເພນີທີ່ຂອງຄົນລາວເຮົາ ເຄີຍເຮັດມາ ປະຕິບັດມາ ຈາກລຸ້ນສູ່ລຸ້ນ ຈາກລຸ້ນສູ່ລຸ້ນມາແຫຼະ ງານບຸນບ້ານເຮົານະ. ຕົວນີ້ນີ້ເຂົາເຈົ້າກຳລັງຊິເປີດໃໝ່ຕົວນີ້ ເປັນຮ້ານຫຍັງຍັງບໍ່ຮູ້ເທື່ອນີ້ ຖ້າເຂົາເຈົ້າເປີດກ່ອນ. ນີ້ສັກວົງປອກວົງເປົ້າຍາຍມາຮອດພີ້ເດ້. ຕອນແລງ ຕອນຄ້າຍແລງເນາະ ເຈົ້າໜ້າທີ່ຈະລາຈອນເພິ່ນຢູ່ມາຮອດພີ້ເນາະ. ຍາມຄ້າຍໆແລງ ແຄມຂອງບ້ານເຮົາ ຊ່ວງງານບຸນຊ່ວງເຮືອທ່າວັດຈັນ ເຂດບ້ານສີຖານ ລົງໄປຈົນຮອດເຂດບ້ານວັດຈັນພຸ້ນແຫຼະ ເຮົາເລືອກເລາະລົງມານີ້. ເຮົາຢູ່ນີ້ຍັງເປັນເຂດເມືອງສີໂຄດຕະບອງເນາະ ແຕ່ງານບຸນເພິ່ນຈັດຢູ່ເຂດບ້ານວັດຈັນ. ງານບຸນຊ່ວງເຮືອທ່າວັດຈັນ. ຕອນນີ້ເພິ່ນເລີ່ມໃສ່ອັນນັ້ນເນາະ ເລີ່ມໃສ່ແບບເປັນໝາຍທຸງໝາຍຫຍັງໃສ່ນະ ໝາຍປ້ອມໝາຍຫຍັງບ່ອນຊ່ວງເຮືອ. ໂອ້ ໃສ່ແລ້ວເດ້ເນາະ ເຮັດເປັນປ້ອມສີແດງເນາະທຸກຄົນເນາະ. ເຮົາມາເບິ່ງນີ້ກ່ອນ ນີ້ຢູ່ຫັ້ນ. ໂອ້ ນີ້ເຫັນບໍ່ ທຸກຄົນ ແດງໆຢູ່ນີ້ເຫັນບໍ່? ທຸ່ນ ເລາະລົງໄປລຸ່ມ. ເພິ່ນປິດແລ້ວຕິ ຜ່ານບໍ່ໄດ້ແລ້ວບໍ? ເອົາລົດເຂົ້າຈັກເຂົ້າໄປໃນ ລົດຖີບນີ້ເຂົ້າໄດ້ຢູ່ດອກ. ນີ້ລົດຈັກເຂົາເຈົ້າຝາດຢູ່ພີ້ແລ້ວ ເຈົ້າລັດອັນລະມີນັ້ນລະ ເຮົາກໍຝາກໄວ້ແຖວນີ້ແຫຼະ. ຂ້ອຍໃຫຍ່ ເທົ່າໃດ? 20,000 ກີບ 20,000 ກີບ. ອໍ ໄປເລາະຕໍ່ເນາະ 20,000. ອໍ ມາເບິ່ງບັນຍາກາດໃນຍາມແລງໆແບບນີ້. ກີ້ເຮົາມາແຕ່ທາງນີ້ ເຕັມເບິດແລ້ວ ເຕັມບໍ່? ໄປ ຍ່າງເລາະເຂົ້າໄປເບິ່ງ. ເຮົາຝາກຢູ່ນີ້ມື້ນີ້ນະ. ໂອ້ ຄັນນີ້ມື້ນີ້ເພິ່ນລັດແລ້ວເດ້ນີ້ ກວດແລ້ວ. ມື້ນີ້ວັນທີ 6 ແລ້ວ 7 8 ອີກ 2 ມື້ເນາະ. ນີ້ຍິງຊາຍ ຜູ້ຍິງເຂົ້າທາງນີ້ ຜູ້ຊາຍເຂົ້າທາງນີ້. You are very safe. What? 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 ຂໍອະນຸຍາດເດີ ຂອບໃຈ. ໄປຕໍ່ ໂຊ ຄົນຍັງບໍ່ທັນມາຫຼາຍເນາະ ຈັກໜ້ອຍພຸ້ນແຫຼະຄົນຫຼາຍ. ມີເຂົ້າຫຼົງເຂົ້າຫຼາມ ປີ້ງເປີ້ງອີ່ຫຍັງກໍມີ. ໂອ້ ມີໝວກກັນນັອກມາຂາຍຢູ່ນີ້ນຳເນາະ. ນີ້ເຂົ້າຫຼາມນີ້ເພິ່ນໝົກຢູ່ນີ້ເລີຍເດ້ ປີ້ງຢູ່ນີ້ເລີຍ ເຜົາຢູ່ນີ້ເລີຍເນາະ. ສົດໆເລີຍ. ບັງເທົ່າໃດ? ແມ່ນລະ ອໍ ປັດກັບເຂົ້າມາກ່ອນ. ອໍ ສາວນັ່ງ ຄົນຍັງບໍ່ມາຫຼາຍເນາະທຸກຄົນເນາະ. ຕອນຫົວແລງກໍຈະປະມານນີ້ແຫຼະ ບັນຍາກາດຕອນຫົວແລງເດ້. ໂອ້ ເຮົາປິ່ນລົງໄປທາງນັ້ນ. ທາງນີ້ບ່ອນເພິ່ນຊ່ວງ. ໂອ້ ເພິ່ນຕິດປ້ອມຕິດຫຍັງອັນນັ້ນໃສ່ແລ້ວເດ້ ໝາຍແດງໆ ນັ້ນເຫັນບໍ່ນີ້? ນີ້ໝາຍເຂດໝາຍແດນແບບນັ້ນລະເນາະ ນີ້ ໃສ່ອັນນີ້ລະ ຊ່ວງເຍີບໆໆໆໄປພຸ້ນເລີຍ. ເສັ້ນໄຊຢູ່ທາງນັ້ນພຸ້ນ ເສັ້ນໄຊນະ. ແຕ່ວ່າບ່ອນອັນນັ້ນນີ້ຢູ່ທາງນີ້ພີ້ ບ່ອນຕັ້ງເລີ່ມຕົ້ນມາທາງນີ້ພີ້ ເຍີບໆໆໆ ໄປສຸດຢູ່ທາງນັ້ນພຸ້ນ. ໄປ ເລາະເຂົ້າໄປເບິ່ງຕອນຫົວແລງແບບນີ້ຈະເປັນຈັ່ງໃດ. ອັນນີ້ເຮົາເຂົ້າໄດ້ຫຼາຍດ້ານເນາະ ເຂົ້າທາງເບື້ອງນັ້ນກໍໄດ້ ມາທາງເບື້ອງນີ້ກໍໄດ້. ເຂົ້າຫຼອກເຂົ້າຫຼາມ ປີ້ງໄກ່. 150,000 ກີບ ປີ້ງໄກ່. ໂອ້ ຄົນຍັງບໍ່ຫຼາຍເນາະ. ນີ້ກິນນັ່ງຢູ່ຄັກເລີຍ ນັ່ງຊິຈິບຢູ່ທາງນີ້. ນີ້ ຕອນຫົວແລງກໍຈະປະມານນີ້ແຫຼະ ໂລ່ງໆ ໜ້ອຍໜຶ່ງ. ຈັກໜ້ອຍເດິກໆ ມາແລ້ວ ປະມານ 7-8 ໂມງ ຄົນເລີ່ມມາຫຼາຍແລ້ວ. ພາມາເບິ່ງບັນຍາກາດແຕ່ຕອນຫົວແລງແດ່ ຕອນນັ້ນແດ່ ປະປົນກັນໄປເນາະ. ຄົນຍັງບໍ່ຫຼາຍປານໃດ. ເລາະໄປເລື້ອຍເຮົາກໍໄດ້. ມື້ນີ້ນີ້ເລີ່ມມີຊາວໜຸ່ມເພິ່ນເຂົ້າມາກວດແລ້ວເນາະ. ມື້ວານນີ້ຍັງບໍ່ມີ ມື້ວານນີ້ນະ. ມື້ນີ້ຊາວໜຸ່ມເຂົ້າມາກວດປະຕູທາງເຂົ້າ ກໍຄືເຮົາຜ່ານເຂົ້າມາເມື່ອກີ້ນັ້ນແຫຼະ. ຈັກໜ້ອຍມາແລ້ວຄົນຫຼາຍເດ້. ມື້ວານນີ້ຂຶ້ນໄປກິນຢູ່ໃນນີ້ ໂອ້ ເບິດຫຼາຍເຕີບທຸກຄົນເອີຍ. ເຄີຍວ່າເຈັດແປດຄົນພຸ້ນດອກ ບໍ່ແມ່ນແຕ່ເຮົາ ຫຼາຍຄົນອອກດຽວເນາະ ຜູ້ລະເລັກລະນ້ອຍ. ບັນຍາກາດຄົນຍັງບໍ່ຫຼາຍປານໃດ ຕອນຫົວແລງໆ. ຕອນນີ້ປະມານ 6 ໂມງ ປະມານ 6 ແລງ. ຊາວໜຸ່ມນີ້ ຊາວໜຸ່ມລາວ ຊາວໜຸ່ມນັກຮຽນນັກສຶກສາແຫຼະ. ນີ້ທາງນີ້ກໍຍາວໄປທາງນີ້. ຄົນຍັງບໍ່ມາຫຼາຍປານໃດ. ເຮົາຂຶ້ນໄປເບິ່ງທາງເບື້ອງນັ້ນເນາະ. ເຈົ້າທີ່ເພິ່ນຍາມ ຂຶ້ນມາເບິ່ງທາງເບື້ອງທີ່ເພິ່ນເຮັດບ່ອນຊ່ວງນີ້. ໂອ້ ນ້ຳຫຼາຍເດ້ ສ່ຳຊິຊ່ວງເນາະ. ໂອ້ ເພິ່ນເລີ່ມຕັ້ງອັນຜາມອັນນັ້ນໃສ່ແລ້ວເດ້. ປະມານນີ້ ກຽມແລ້ວເນາະ. ທີ່ມື້ອື່ນພຸ້ນແຫຼະ ມື້ອື່ນມື້ຮື ມື້ນີ້ໜ້າຈະມີການເລີ່ມ ນ້ຳຂອງລ່າສຸດທຸກຄົນ. ໄປ ໄປລົງມັນ ເຕັ້ນຢູ່ລຸ່ມ. ຍາວ ໄປ ເລາະລົງໄປລຸ່ມຕໍ່. ຂ້າງໃນມັນຂວາງ ເຮົາຍ່າງລົງໄປນີ້ແຫຼະ ຈຶບໆໆ ຂຶ້ນ. ຄົນກຳລັງມາສ່ຳນີ້ນະ. ຈັກໜ້ອຍພຸ້ນແຫຼະ ເລີກວຽກເລີກງານ. ຈຸດທີມຂີ້ເຫຍື້ອ. ແລະ ນອກຈາກນັ້ນກໍ ຂໍໃຫ້ຜູ້ສາວເບຍລາວເນາະ ແຕ່ວ່າຂອງເບຍແຖມສູງເປັນຫົກຢ່າງຫົກລາຍການແບບນີ້. ພ້ອມກັບໄດ້ຮັບສິນຄ້າດີ ຄຸນນະພາບສິນຄ້າຮັບປະກັນ 1 ປີເຕັມຈາກເຄື່ອງສູນແທ້ 100% ກັນເລີຍເນາະ ແລະ ສຳລັບໃຜທີ່ ໄປຕໍ່ ໄປຕໍ່ທຸກຄົນ ຄົນຍັງບໍ່ຫຼາຍເນາະ. ໂອ້ ຟ້າຝົນນີ້ມືດໆ ມາແບບນີ້ລະ ຊິຕົກແລ້ວ. ຢ້ານແຕ່ຝົນມັນຊິຕົກເນາະ. ຄົນຍັງບໍ່ຫຼາຍ. ເບື້ອງນີ້ກໍຂາຍຂອງກິນຍາວໄປພຸ້ນ. ນີ້ເຮົາເລາະໄປທາງນີ້ກໍໄດ້ຄືກັນນີ້ເນາະ ເຂົ້ານີ້ກໍໄດ້. ດຽວເຮົາຊິໄປທາງນັ້ນດີກວ່າ ເຂົ້າໄປທາງນີ້ພີ້ຊະ. ຕອນນີ້ຄົນຍັງບໍ່ຫຼາຍເນາະ ເລາະຕອນຄົນບໍ່ຫຼາຍທຸກຄົນ ມັນຄົນຫຼາຍແລ້ວໄປຍາກມາຍາກ ເລາະໄປຕອນນີ້ ໂອ້ ແຕ່ວ່າກໍເລີ່ມຫຼາຍແລ້ວເດ້ເນາະ ເລີ່ມມາຫຼາຍແລ້ວເດ້. ເນາະ ໃຜຍ່າງກາຍມາໂຊນນີ້ເນາະ ມາເອົາຢາຊາຫົວເຄຍເດີເນາະ ເຮົາແຈກຢາຊາຫົວເຄຍຟຣີເດີ ສາມາດຍ່າງມາເອົາໄດ້ເລີຍເນາະ. ຫຼືວ່າໃຜຢາກມາວັດຄ່າຜິວເນາະ ກໍສາມາດມາກວດສຸຂະພາບຜິວນຳພວກເຮົາໄດ້ເນາະ ກວດແລ້ວເນາະ ມາກວດສຸຂະພາບຜິວເນາະ ຍ່າງມາກວດຜິວໄດ້ເດີເນາະ ໜຶ່ງຂວດ 45,000 ກີບ ເປັນໄດ້ຂອງແຖມເນາະ ຄົນຍັງບໍ່ທັນມາຫຼາຍ. ຕອນນີ້ພໍດີຍ່າງ ພໍດີຫາຍໃຈໄດ້ເນາະ. ໃນຜູ້ສາວເຈົ້າຂາຍ ຕອນນີ້ພໍດີຍ່າງໄປມາສະບາຍ ຖ່າຍອີກຈັກໜ້ອຍລະຄົນມັນຫຼາຍ ກີບດຽວໄປໝົດ. 900,000 ກີບເນາະ ເຂົ້າມາຊື້ຕອນເຂົ້າປະຈຳປະມານນີ້ເນາະ ລາຄາຖືກໆເນາະ ເປັນ 40,000 ໄປ ໄປມາເບິ່ງກ່ອນໄດ້ເດີລູກຄ້າເດີ. ບັນຍາກາດສົດໆ ພາບສົດໆ ເຂົ້າເບິ່ງກ່ອນ ໂຕລະ 39,000 ລູກຄ້າຈ໋າ ສາມໂຕແສນກີບ ແວະໄປຖາມໄດ້ເດີ ທຸກໂຕໃນຮ້ານ 39,000. ໂອ້ ຄົນເລີ່ມທະຍອຍມາ ທະຍອຍມາເດ້. ອາຫານລາວເຮົາກໍມີເນາະ ຍຳຫຍອກ ຍຳໜັງ ຍຳບໍ່ ແມ່ນຫຍັງຕ່າງໆ. ອາຫານມີຫຼາຍເລີຍ. ໂອ້ ຝົນມືດໆ ມາແບບນັ້ນ ຊິຕົກບໍ່ ຫຼືບໍ່ຕົກເນາະ? ຖ້າມັນຕົກມານີ້ໄລ່ຜູ້ຄົນແລ້ວເດ້. ຖ້າໃຜຖືວ່າຊິມແລ້ວເນາະ ສາມາດຕີໂຊກກັນໄດ້ເນາະ ເພາະວ່າໂຕນີ້ເປັນສິນຄ້າໃໝ່ຂອງ M150 ນັ້ນເອງເນາະ. ໃຜທີ່ວ່າມັກກິນລົດຊາດຊ້າໆເນາະ ເພີ່ມຄວາມຊ້າໃຫ້ແກ່ຮ່າງກາຍ ມາຊິມຊ້າຂອງພວກເຮົາໄດ້ເລີຍເນາະ. ຕອນນີ້ເຮົາມີສອງສີ ມີສອງລົດຊາດ ຈະເປັນລົດຊາດໝາກໄມ້ເນາະ ເປັນສອງລົດຊາດ ເປັນໝາກໄມ້ ຫຼືວ່າໂຊດານັ້ນເອງ. ໂຕນີ້ຈະເພີ່ມຄວາມຊ້າໃຫ້ແກ່ຮ່າງກາຍເດີທຸກທ່ານເດີ. ທ່ານໃດທີ່ວ່າໄກໄປໄກມາ ກໍສາມາດແວະວຽນ M150 ກັບພວກເຮົາໄດ້ເລີຍ. ຕໍ່ໄປເລື້ອຍໆ ຄົນເລີ່ມມາຫຼາຍແລ້ວ ຫຼາຍໆ ຫຼາຍເຂົ້າແລ້ວ. ເປັນຂວດແຈກ ເປັນເຊຣັມຊຸບເປີຊີເດີລູກຄ້າເດີ. ຍັງບໍ່ພໍໄດ້ຢູ່ໃນຂອງແຈກແລ້ວ ມາເອົາໂປຣໂມຊັນຂອງພວກເຮົາໄດ້ເລີຍ. ໂປຣໂມຊັນໃນມື້ນີ້ ທ່ານໃດທີ່ວ່າຊື້ຜະລິດຕະພັນສີຈັນເນາະ ຄົບ 149,000 ຮັບຟຣີໄປເລີຍສີ່ຢ່າງ ຂອງ ແຖມລົດຕັ້ງແຕ່ມື້ແລງເລີຍ ຫຼາກຫຼາຍເລີຍລູກຄ້າ. ທີ່ສຳຄັນເລີຍ ແຖມລາງວັນໃຫຍ່ຂອງເປັນ ລູກຄ້າເນາະ. ທັກທາຍສະບາຍດີປ້າ ຊື້ຫຍັງກິນຫຍັງແດ່ພໍ່ບ່າວນ້ອຍ? ມາກິນຫຍັງເຮົາກິນໄດ້ບໍ່? ຂ້ອຍຫິວເຂົ້ານີ້ນະ. ມາແລກກັນບໍ່ເຮີ້ຍ? ແລກວິຕາມິນຊີນຳເຂົາບໍ່ເນາະ? ຫຼືພວກເຮົານີ້ໄດ້ກິນໂກໂກ້ແລ້ວ ຢ່າລືມເອົາຢາດົມໄປດົມເດີ ບາງເທື່ອເຈັບຄໍບໍ? ມີຢາອົບເນາະ ຢາອົບເຈັບຄໍ. ບັນຍາກາດໃນຍາມແລງໆ ເຮົາຊິປິດໄປທາງຫຼັງບັດນີ້. ຕິດຄໍ ເອົາແບບຄໍແຫ້ງ ຄໍເຈັບຄໍເນາະ ແສບຄໍ ໄປຕໍ່ ໄປຕໍ່. ບັນຍາກາດໃນນ້ຳຫົວແລງໆ. ໂອ້ ທາງນັ້ນມືດ ມືດຝົນ. ກໍສາມາດດື່ມກັບນ້ອງສາວພວກເຮົາໄດ້ເດີ ໃຜຍັງຊົງກາເຟທຸກຄົນໄດ້ດື່ມຟຣີເລື້ອຍໆນະ ຂອບໃຈ. ເອົາມື້ນີ້ລວຍກັນເລີຍເນາະ ຊື້ຄົບ 100,000 ກີບ ລວຍເລີຍເນາະ. ເພິ່ນມີ ດຽວນີ້ເພິ່ນມີຜົວເດ້ ເພິ່ນແຕ່ກີ້ຢາກຫຍັງ ເພິ່ນບໍ່ຢາກເຮັດວຽກເຮັດບາ. ບາງເຂົາຢາກໄດ້ຜົວເດ້ ມາໄດ້ຜົວມາແລ້ວເນາະ ກໍຍິງອີກແບບໜຶ່ງ ງາມອີກແບບໜຶ່ງ. ສະບາຍດີ ບໍ່ຊື້ກາເຟຊ່ວຍໄດ້ບໍ່? ອັນນັ້ນ ສຳລັບລູກຄ້າຄົນໃດທີ່ມາແລ້ວ ລູກຄ້າຢ່າລືມເດີ ຜະລິດຕະພັນສາມພັນກາເຟຂອງພວກເຮົາ ໄດ້ເລີຍເນາະ ໄດ້ເລີຍ ໄດ້ເລີຍ. ລູກຄ້າຄົນໃດທີ່ມາ ຢາກໄດ້ກາເຟແບບໃດ ຢາກໄດ້ກາເຟຊອງບໍ່ ຢາກໄດ້ກາເຟບໍ່ມີນ້ຳຕານບໍ່ ຫຼືວ່າຢາກໄດ້ກາເຟທີ່ບ້ານຂອງເຮົາ ກາເຟຂອງເຮົາ ໄດ້ຂອງລາງວັນເດີ ໂອ້ ໄດ້ນ້ຳຊາປຸ້ຍອີກໜຶ່ງຂວດເດີ ຂອບໃຈຫຼາຍໆ. ອີ່ແມ່ຊື້ແລ້ວບໍ່? ສະບາຍດີ ເປັນໄງ ມີຜູ້ໃດຮູ້ຈັກເອົາໄອໂຟນຂອງເຮົາແລ້ວບໍ່? ທີ່ບູດມີຊີວິດຂອງເຮົາ ແວະເຂົ້າມາຊື້ ມາລອງຊິມ ລົດສາຫຼ່າຍ ຊື້ສາມແຖມໜຶ່ງເຊັ່ນດຽວກັນ ແລ້ວພໍຊື້ຄົບ 120,000 ກີບ ໄດ້ກະຕິກນ້ຳໜຶ່ງອັນ ຊຶ່ງພວກແບບນີ້ຕອນນີ້ມາເອົາໄປແລ້ວ ຫຼືວ່າຈະເປັນທາງຂະໜົມ CMR ຂອງພວກເຮົາ ເປັນຂະໜົມທີ່ມາເປັນການສອງລົດຊາດ ເປັນການສະກັດ ເປັນການສອງລົດຊາດ. ເພິ່ນມີຂໍ້ໃສ່ວ່າ ເອົ້າ ບໍ່ໄດ້ຖືບັດປະຈຳໂຕມາ ບໍ່ໄດ້ຖືເອກະສານປະຈຳໂຕມາ ຊິເປີດບັນຊີຈັ່ງໃດ ເຮັດຈັ່ງໃດແດ່ເອື້ອຍໂຕ? ສຳລັບໃຜທີ່ວ່າບໍ່ໄດ້ຖືບັດປະຈຳໂຕ ບໍ່ໄດ້ມີເອກະສານອີ່ຫຍັງກໍຢ່າເນາະ ເຮົາພຽງແຕ່ມີຮູບຢູ່ໂທລະສັບ ເຮົາກໍສາມາດເປີດບັນຊີໄດ້ແລ້ວ. ທີ່ສຳຄັນພວກເຮົາເປີດໃຫ້ຟຣີ ບໍ່ມີຄ່າທຳນຽມ ແຖມພວກເຮົາຍັງແຖມເງິນໃຫ້ອີກ 50,000 ກີບ. ອ້າວ ແມ່ນແລ້ວເນາະ ສະເພາະງານນີ້ງານດຽວເທົ່ານັ້ນ ແລະ ອີກສອງສາມມື້ນີ້ກໍໝົດແລ້ວ ໝົດໂປນີ້ແລ້ວ. ສະນັ້ນທີ່ຮອດເຂົ້າມາທີ່ບູດຂອງພວກເຮົາເລີຍ. ແມ່ນແລ້ວເນາະ ນອກຈາກນີ້ເຮົາວ່າ ເຮົາມອບເງິນ 300,000 ໃຫ້ແກ່ເປີດບັນຊີໃໝ່ເນາະ ພຽງແຕ່ມອບ 300,000 ກີບເທົ່ານັ້ນ ເຮົາຈະໄດ້ຂອງລຸ້ນລາງວັນ ລາງວັນຂອງພວກເຮົາເນາະ ມີຫຼາກຫຼາຍເນາະ ບໍ່ວ່າຈະເປັນທອງຄຳ 5 ຫຸນ ຈຳນວນສອງລາງວັນ ເງິນຝາກປະຈຳ 1 ລ້ານກີບ ຈຳນວນສາມລາງວັນ ແລະ ເຮົາຈະເງິນສົດລາງວັນ ໂອ້ ຂາຍເຄື່ອງໃຫ້ຫຼາຍເລີຍ. ເອົາຈອກບໍ່ຄົນງາມ ເອົາຈອກໄດ້ໄໝ? ມາ ໄດ້ແຈກນີ້ນະ ເອົາບໍ່ນີ້ ຊື້ເພີ່ມມາແຖມເລີຍ ສຳລັບເບຣິດ້າຂອງພວກເຮົາເນາະ ສາມສີ່ລົດຊາດແລ້ວຕອນນີ້ ແວະໄດ້ ແວະໄດ້ເນາະ ແວະໄດ້ເຈົ້າ. ລົດຊາດທີ່ມີຂອງພວກເຮົາກໍຈະເປັນລົດຊາດຂອງໝາກກ້ຽງ ສະຕໍເບີຣີ ແລ້ວກໍຄຣີມໂຊດາ ສີສົ້ມ ສີແດງ ສີຂຽວ ທີ່ພວກເຮົາໄດ້ຄຸນຫຼາຍເຫັນກັນ. ເບິ່ງບັນຍາກາດສົດໆໄປເອົາ. ໂອ້ ນີ້ເປັນຫຍັງ ເຮັດຫຍັງ ອີກຈັກໜ້ອຍເນາະ ຈະມີໜ້າທີ່ຂອງເນາະ ໃຫ້ບອກວ່າກິ່ນນີ້ຫອມປະມານໃດເນາະ ແລ້ວກະອາດຈະມີຄຳຖາມເລັກໆນ້ອຍໆເນາະ ອັນນີ້ຂອງເຮົາ ສະເປວ ອັນນີ້ສະເປວອີ່ຫຍັງແດ່ເນາະ. ສະໂລແກນມັນຍັງບໍ່ເຂົ້າມາອີກ ກໍສາມາດມາ ແຕ່ວ່າຢູ່ແລ້ວມັນກໍແລ້ວງານ ແຕ່ກໍຕ້ອງເຂົ້າ ໄປຕໍ່ ໄປຕໍ່ ໄປຕໍ່. ນີ້ເປັນບູດເບຍເນາະ ເຂົ້າໄປໃນນີ້ ເປີດຍ່າງມາເບິ່ງໜ້ອຍໜຶ່ງເນາະ. ໂອ້ ທາງຫຼັງເຮົາປະມານນັ້ນເວີຍ. ຕົວນີ້ເປັນບູດເບຍ ເຂົ້າໄປເບິ່ງດູເນາະ. ຕົວນີ້ເປັນບູດເບຍລາວ ເຂົ້າໄປໃນບູດເບຍລາວ ອອກໄປລະ. ຈຸດຖິ້ມຂີ້ເຫຍື້ອນີ້ຢູ່ນີ້ເນາະ ຄືວ່າເຮົາສັງເກດເຫັນຈຸດຖິ້ມຂີ້ເຫຍື້ອນີ້ຫຼາຍຢູ່. ກໍດີເນາະ ຖິ້ມແບບນີ້ມາກໍບໍ່ຖິ້ມສາຖິ້ມສາຍ. ໂອ້ ຄົນເລີ່ມມາຫຼາຍແລ້ວ. ໝາກໄມ້ສົດ. ຊອຍນີ້ຍັງມີເຂົ້າໄປໃນພຸ້ນໄດ້ຫວາ? ເຂົ້າໄປໃນພຸ້ນໄດ້. 11,000 ກີບເທົ່ານັ້ນເດີລູກຄ້າ ໜຶ່ງປ໋ອງ 11,000 ກີບ ຊື້ສາມປ໋ອງໄປລູກຄ້າເອົາໄປເລີຍເນາະ 30,000 ກີບ ຫຼືວ່າໄດ້ສົ່ງລົງກັນພ້ອມເນາະ ສະເພາະມື້ບຸນນີ້ນະ ເບິດບຸນແມ່ນລາຄານີ້ບໍ່ມີແລ້ວເດີ. ເບິດບຸນຊ່ວງເຮືອນເນາະ ບໍ່ແມ່ນເບິດບຸນອັນນັ້ນເນາະ ເບິດບຸນຊ່ວງເຮືອນແມ່ນບໍ່ມີແລ້ວເນາະລູກຄ້າ ກັບລາຄານີ້ເນາະ ໃຜຢາກໄດ້ລາຄາພິເສດແບບນີ້ ມາກັນໄດ້ເລີຍລູກຄ້າ ຢູ່ບູດຂອງເຮົາເດີ ຢູ່ບູດຂອງເຮົາເນາະລູກຄ້າ ມາກັນໄດ້ເລີຍເນາະ ກັບບູດເຊເວັ່ນອັບເລມອນໂຊດາຂອງເຮົາລູກຄ້າ ລົດຊາດທີ່ແຊບ ແລະເປັນເອກະລັກເລີຍ ໃຜຢາກໄດ້ເລີຍ ສັ່ງເອົາໄດ້ເລີຍ ຢູ່ໜ້າບູດຂອງເຮົາລູກຄ້າ ສັ່ງເອົາໄດ້ເລີຍເດີ ສິບໂລມາຊື້ກັບສາວໆໄດ້ເລີຍລູກຄ້າ ໜຶ່ງປ໋ອງ 11,000 ກີບເທົ່ານັ້ນເດີ. ເລາະໄປເລື້ອຍ. ບໍ່ຊື້ຫຍັງ ໃຫ້ຮູ້ລະວ່າ ໃຫ້ຮູ້ແກ່ນໃຈວ່າ ໂອເຄ ມາໃຫຍ່ແບບນີ້ເລີຍນະ ແພັກຄູ່ 25,000 ກີບຄ່ະ. ໂອ້ ຄົນເລີ່ມມາຫຼາຍແລ້ວ ເລີ່ມຫຼາຍເຂົ້າຫຼາຍ ຫຼາຍຂຶ້ນ ຫຼາຍຂຶ້ນແລ້ວ. ໜຶ່ງຕຸກລາຄາ 10,000 ກີບ ໜຶ່ງຕຸກ 10,000 ກີບນັ້ນເອງ. ຍາວໆ ຜູ້ໃດທີ່ຊື້ສາມຕຸກນະເດີ ສາມຕຸກຈະເປັນໄປເລີຍນະຄະ 25,000 ກີບ. ຫ້າຕຸກໃນລາຄາ 50,000 ກີບ ແຖມໄປເລີຍໜຶ່ງຕຸກ ເກືອບຂຶ້ນລາຄາເອງມື້ກີ້ນີ້ 510,000. ຢ່າລືມ ມື້ນີ້ພວກເຮົາມີໂປຣໂມຊັນພິເສດ ແຈກແທ້ແຈກອີກ. ການຈັບສະຫຼາກທັງທີ ຂອງລາງວັນເຮົາມີຫຼາກຫຼາຍຂອງລາງວັນໃຫ້ເລືອກ. ຜູ້ໃດເປັນຄົນໂຊກດີ ຜູ້ນັ້ນກໍຈະໄດ້ໄປ ອາດຈະມີເປັນຊ່ອງແກ້ວ ເປັນຕຸກກະຕາ ຫຼືວ່າເປັນເລໂກ້ ເປັນຜ້າຫຸ່ມຕ່າງໆ ໄປເລີຍ. ຢາກໄປມີແອັບກໍແຈກ ຢາກໄປມີແອັບເຮົາກໍໃຫ້. ມັນມີໂຊງເນາະ ມີໂຊງດຳນີ້ເນາະ 35,000. ເບິ່ງລຽວທາງໄປເນາະທຸກຄົນ. ເບິ່ງບັນຍາກາດສົດໆ. ເນາະ ຕອນນີ້ລູກຄ້າທ່ານໃດທີ່ຢາກໄປມາແບບນີ້ເນາະ ກໍຢ່າລືມມາແວະຫາເຮົາໄດ້ເນາະ ທີ່ບູດ PSC ແບບນີ້ເນາະ. ໂອ້ ຄົນເລີ່ມມາຫຼາຍແລ້ວ ສ່ຳນີ້ກຳລັງທະຍອຍອອກບ້ານອອກເຮືອນມາສ່ຳນີ້ນະ. ອັນນີ້ໝາກໄມ້ ເຂົ້າຫຼອກເຂົ້າຫຼາມມີເນາະ. ໂຕນີ້ຈະຍ່າງ ຄັນເຮົາຍ່າງໄປນີ້ຍາວຈົນສຸດຮອດນັ້ນພຸ້ນເດ້ທຸກຄົນ ຮອດອັນນ່າ ແມ່ນຫຍັງເກາະ ໂຮງໝໍມະໂຫສົດພຸ້ນນະ. ໂຕນີ້ຍັງເຂົ້າໄປນີ້ໄດ້ນີ້ ເປັນຫ້ອມເຂົ້າໄປໃນພຸ້ນ. ລູກສອກລູກຊີ້ນກໍມີ. ເຮົາກໍຈະເບິ່ງແບບຍາວໆໄປແບບນີ້ເລີຍທຸກຄົນເດີ ເບິ່ງບັນຍາກາດສົດເນາະ. ຄັນເຮົາຍ່າງໄປຕອນສ່ຳນີ້ນີ້ ສ່ຳນີ້ພໍດີຍ່າງ ຈັກໜ້ອຍມາແລ້ວມັນຄົນຫຼາຍແລ້ວຍ່າງໄປ ໂອ້ ໄດ້ອີບດຽວໄປເນາະ ຄົນມັນຫຼາຍເດ້. ພາຍ່າງພາຊົມບັນຍາກາດໃນຍາມແລງ ເຮົາອັບເດດທຸກມື້ທຸກຄົນເອີຍ ອັບເດດທຸກມື້. ແຖວນີ້ນີ້ຂາຍເຂົ້າຈອກເຂົ້າຈີ່ ແມ່ນລະ ປີ້ງເຂົ້າບໍ ຫຼືວ່າເຂົ້າຫຼາມບໍ ປີ້ງໄກ່ປີ້ງຫຍັງນະ. ໃຫ້ຄົນຫຼໍ່ມີບັນຊີກັບຜູ້ຊາຍມາກ່ອນວ່າ. ອັນນີ້ແມ່ນຫຍັງ? ອາຫານລາວເນາະ ກຸ້ງກໍມີ. ໄດ້ຍັງບໍ່ແລ້ວ ໄດ້ລຸ້ນຄຳອີກແມ່ນບໍ່? ແມ່ນແລ້ວ ຍັງມີສິດລຸ້ນຮັບທອງຄຳ 1 ກຣາມ. ທະນາຄານອັນນີ້ເນາະ. ແມ່ນ ແລະນອກຈາກນັ້ນ ນອກຈາກຂອງລາງວັນ ກໍຍັງມີສິດໝູນວົງລໍ້ຮັບກິບເວົາເຊີຂອງພວກເຮົາເນາະ. ຂອງລາງວັນຂອງເຮົາກໍຖືວ່າຫຼາກຫຼາຍ ຫຼືວ່ານ້ອງໆ ໂອ້ ມືດ ມືດເຂົ້າ ມືດເຂົ້າແລ້ວເດ້ບັດນີ້ນະ. ເບຍເຂົາເຈົ້າມາໂຄສະນາເນາະ ງານບຸນຊ່ວງເຮືອທ່າພະຈັນເນາະ 2025 ທຸກຄົນເອີຍ. ມື້ອື່ນກໍເຈັດແປດ ອີກສອງມື້ກໍໝົດແລ້ວເດ້. ອີກສອງມື້ໝົດແລ້ວ ສອງມື້ ສອງມື້. ມື້ວັນທີ 8 ຊ່ວງເຮືອ ກາງຄືນວັນທີ 7 ນັ້ນເລີຍແມ່ນລອຍກະທົງບໍ່ ແມ່ນຫຍັງປະມານນີ້. ຕອນເຊົ້າວັນທີ 8 ກະຊ່ວງເຮືອ ແລ້ວກໍຖືວ່າຈົບ. ນີ້ເພິ່ນກໍຍາມເດ້ນີ້ ເຂົ້າມານີ້ກໍມີຊາວໜຸ່ມກວດຄືກັນ. ແຕ່ລະຈຸດແຕ່ລະບ່ອນເຂົ້າມາໃນງານບຸນເນາະ. ສັດປຸງປອກປຸງເປົາ ອັນນີ້ເປັນເອກະລັກຢູ່ລະ ງານບຸນນີ້ຕ້ອງມີຢູ່ລະ. ໂອ້ ທາງໜ້າແມ່ນຫຍັງ ຂຶ້ນຄົນຄືຫຼາຍແທ້ເນາະ ຕອນນັ້ນຄົນຈໍຫຼາຍເວີຍ. ເປັນທະນາຄານເດ້ໂຕນີ້ ທະນາຄານພັດທະນາລາວ ທະນາຄານການຄ້າໂຕນີ້ເນາະ. ຕັ້ງແຕ່ເພິ່ນເປີດມານີ້ ຄົບຮອບຈັກປີ? ເອົາ ເວົ້າມາ ເວົ້າມາ ຄົບຮອບຈັກປີ? ຖ້າເຈົ້າຮູ້ວ່າຄົບຮອບຈັກປີເນາະ ເພິ່ນຊິແບ່ງຫຸ້ນໃຫ້ 50 ເປີເຊັນ. ຈັກປີ ມີເຊື່ອວ່າຈັກປີ? ມັນເປັນບຸດຂອງທະນາຄານ. ຈັກປີ? ເວົ້າມາ. ເດົາ ເດົາ ເອົາເດົາ ເດົາ. 5 ປີກໍໜ້ອຍໂພດ ທີ່ບອກ ອຸ້ຍ ອາຍເດ້ ມາຖາມແລ້ວກໍແລ້ວ. ໃຫ້ໂອກາດ ໃຫ້ໂອກາດ. ເຂົ້າຫຼາມ ໂທຖາມ ເອົາ ເຂົ້າຫຼາມ ປີ້ງໄກ່ 35 ປີຖືກບໍ່ເຈົ້າ? ຖືກເດີ ມາເອົາຂອງລາງວັນເລີຍ. ເຂົາເລາະໄປທາງໜ້າ ມາເອົາຂອງລາງວັນເລີຍເນາະ. ອັນນີ້ບ່ອນໂຮງແຮມລາດຊ້າງ. ໂອ້ ບາດເພິ່ນເຮັດແລ້ວພຸ້ນແຫຼະ ປີຕໍ່ມາພຸ້ນແຫຼະ ໄດ້ໄຟ. ນີ້ຍັງບໍ່ທັນໄດ້ເນາະ. ແຖວນີ້ຍັງສັດປຸງປອກປຸງເປົ້າຍາວມາຮອດພີ້ແຫຼະ. ຢູ່ແຖວແຄມຂອງຫວາ ຢູ່ໃສ? ເຮົາຊິພາທຸກທ່ານຍ່າງໄປ ຂຶ້ນໄປທາງເບື້ອງຫຼັງຂອງຮູບປັ້ນ. ນີ້ເຂດໂຮງແຮມລາດຊ້າງກໍຊິປະມານນີ້. ຊ່ອງຂອງເຮົາພາຍ່າງແບບຍາວໆເລີຍເດ້ ແບບຣຽວທາມເລີຍ. ປີ້ງຫອຍ ປີ້ງໄຂ່ຫຼອກໄຂ່ລູກກໍມີ. ໂອ້ ທາງນີ້ນີ້ ຮ້ານຂາຍເຄື່ອງນີ້ຈະເວັດໆລະແຖວນີ້. ອັນນີ້ງາມເນາະ ເພິ່ນເຮັດແລ້ວມານີ້ ໂອ້ ໃຫຍ່ໂຕເລີຍ. ໂຮງແຮມອັນດັບຕົ້ນໆຂອງນະຄອນຫຼວງວຽງຈັນແຫຼະນີ້ ຖ້າເພິ່ນເຮັດແລ້ວມາ. ໂອ້ ເຂົາຊິຈາມແລ້ວບໍ່ຈາມເນາະ ຄັນດັງຢູ່. ຈາມເລີຍ. ນີ້ເຮົາຈະເຂົ້າໄປທາງດ້ານຫຼັງຂອງຮູບປັ້ນເຈົ້າອະນຸວົງ ກໍລຽບລົງໄປທາງນັ້ນພຸ້ນ. ກໍຊົມໄປ ນີ້ທາງໜ້ານີ້ເຂົາເຈົ້າຂາຍຂອງຢູ່ຂອງກິນເລີຍ. ເຮົາໄດ້ມາອັບເດດເລື້ອຍໆແຫຼະ. ທາງໜ້ານີ້ເຂົາເຈົ້າເລີ່ມຂາຍເຂົ້າຫຼອກເຂົ້າຫຼາມ ໄດ້ຍິນສຽງເຂົາເຈົ້າສຽບບິງໂກ້. ໂອ້ ນີ້ ຄັນນີ້ ແຖວນີ້ເລີ່ມຂາຍ. ເຮົາຍ່າງຢູ່ນີ້ເປັນຖະໜົນພະຍາຟ້າງຸ່ມເນາະ ປະມານນີ້ແຫຼະ ຍ່າງເລາະທາງເສັ້ນນີ້ ມື້ບຸນເພິ່ນປິດແບບນີ້ແຫຼະ. ເຂົ້າຫຼາມ ປີ້ງໄກ່. ມາ ຕໍ່ມາໄດ້ແກ່ໝາຍເລກ 69. ລົດຈັກຝາກຢູ່ນີ້ກໍໄດ້ເນາະ ຍັງມີບ່ອນຝາກ. ໝາຍເລກ 69. ຍ່າງແລ້ວ ຍັງເອົາໄປພຸ້ນ. ຕຳລູກຊອກລູກຊີ້ນ. ໂອ້ ເດີນແລ້ວ. ໂອ້ ທາງນີ້ພາຍ່າງອອກກຳລັງກາຍເລີຍເນາະ. ຍາວລຽວທາມມາພີ້ເລີຍ. ໂອ້ ລູກຊອກລູກຊີ້ນ. ຂົ້ວໝໍ້ຂົ້ວໝີ່ ໄຂ່ລວກໄຂ່ລູກ ໄດ້ແລ້ວ. ປີ້ງໄກ່ ເຂົ້າຫຼາມ ປີ້ງເຂົ້າຫຼາມ ປີ້ງໄກ່ ກິນນີ້ເຂົ້າດຽວແລ້ວແຫຼະທຸກຄົນເອີຍ. ໂອ້ ອາກາດດີເວີຍ ຍ່າງມາທາງນີ້ ມີຕົ້ນໄມ້. ຝົນຫາກະຊາຕົກຕອນຫົວແລງນີ້ເນາະ ມັນກໍບໍ່ໄດ້ແຮງດອກ ຮວດໆໆໄປທຳມະດາ. ຕອນນີ້ອາກາດພໍດີ ຊຸ່ມເຢັນດີ. ເຮົາກໍຍ່າງເລາະທາງແບບນີ້ ພາເລາະພາຊົມ ອັບເດດໄປເລື້ອຍໆ ເຮົາກໍໄດ້. ຍາມແລງວຽງຈັນບ້ານເຮົາ 2025 ເລາະງານບຸນຊ່ວງເຮືອປີ 2025. ນີ້ເຮົາຍ່າງມາຈົນຮອດດ້ານຫຼັງຂອງຫໍຄຳແລ້ວເນາະ ທຳນຽບປະທານປະເທດເນາະ ຫຼືວ່າທຳນຽບຂາວເນາະ ຖ້າເວົ້າເປັນພາສາສາກົນ ຫໍຄຳ. ຖ້າພາສາລາວເຮົາເອີ້ນສຳນັກງານປະທານປະເທດແຫຼະ ທຳນຽບປະທານປະເທດ ຫຼືວ່າຫໍຄຳກໍໄດ້. ນີ້ເຮົາຈະເຂົ້ານີ້ແລ້ວເດ້ທຸກຄົນ. ໂອ້ ສາວໜຸ່ມຍ່າງມາ ເຂົ້າໄປນີ້ດ້ານຫຼັງຂອງຮູບປັ້ນເຈົ້າອະນຸວົງ. ໂອ້ ນີ້ເພິ່ນເອົາມາໃສ່ໃໝ່ບໍ່ນີ້? ເອົາມາໃສ່ໃໝ່ເດ້. ຍ່າງໄປທາງດ້ານຫຼັງຂອງຮູບປັ້ນເຈົ້າອະນຸວົງ. ເພິ່ນຍັງບໍ່ໄດ້ເອົາອັນນັ້ນມາໃສ່ເນາະ ເອົາໂຄມມັນນະ ໂຄມມາໃສ່ ມັນຈະຍັງໃຫ້ຄົນມາຖ່າຍຮູບຖ່າຍຫຍັງນະ ໂຄມດອກບົວບໍ ແມ່ນຫຍັງຕ່າງໆ ເພິ່ນເຮັດຄືປີກາຍ ແຕ່ບໍ່ແນ່ໃຈປີນີ້ວ່າຊິມີຫຼືບໍ່ເນາະ. ກັບອັນນ່າ ແມ່ນຫຍັງເກາະ ຟ້ອນນະ ຢູ່ວັດທາງອັນນ່າ ເຂດທົ່ງຂັນຄຳນະ ວັດດົງມ້ຽງຫວາ ມັນມີການຟ້ອນ ປີນີ້ບໍ່ຮູ້ວ່າເພິ່ນຟ້ອນຫຼືບໍ່ເນາະ. ປີກາຍນີ້ເຮົາໄປເພິ່ນຟ້ອນ ສະແດງສິລະປະວັນນະຄະດີນະ. ອັນນີ້ເປັນບໍລິເວນດ້ານຫຼັງຂອງຮູບປັ້ນເຈົ້າອະນຸວົງ ທຸກຄົນພາມາເລາະມາເບິ່ງ. ມາແຖວນີ້ຫາຍໃຈສະດວກແຫຼະ ຄົນບໍ່ຫຼາຍ. ໂອ້ ຟ້າເຫຼື້ອມມາບໆເນາະ. ທຳນຽບປະທານປະເທດທາງຫຼັງເຮົາ ທາງໜ້ານີ້ໄປກໍເປັນອັນນ່າ ອັນນັ້ນເປັນຫຍັງເກາະ ຮູບປັ້ນເຈົ້າອະນຸວົງ. ນີ້ໄປທາງນີ້ເຂົາເຈົ້າກໍຂາຍເຄື່ອງຂາຍຫຍັງຍາວ. ມາເບິ່ງຮູບອັນບ່ອນພະຍານາກ. ອ່າງພະຍານາກເນາະ. ໂອ້ ຍ່າງມາໄກຈົນເຈັບແອວຍ່າງ. ນີ້ ໂຕນີ້ໃຕ້ໄຟແບບນີ້ເລີຍ. ຈອບໆໆໆ. ໂອ້ ໄມ້ໂຕໜຶ່ງຂອງເຮົາໝົດໄປຫວາ. ນີ້ອອກສີແດງເນາະ. ຍ່າງໄປຕໍ່. ອ້າວ ປະມານນີ້ແຫຼະທຸກຄົນ. ດຽວເຮົາໄປປິດຄລິບຢູ່ຫັ້ນລະ ເປີດອີກຄລິບໜຶ່ງເນາະ. ເຮັດເປັນສອງຄລິບເອົາ ມັນຊິຍາວເກີນໄປຫັ້ນນະ. ພາເລາະພາຊົມໄປເລື້ອຍ. ເອົາ ເປີດສ່ຳນີ້ກ່ອນຊະທຸກຄົນ. ຮັບຊົມໃນຄລິບຖັດ. ຂອບໃຈທຸກຄົນ ພົບກັນໃໝ່ ລໍຕິດຕາມຕອນຕໍ່ໄປເນາະ.